ຍ່າງໄປ ຄັນໄດ້ໜ້ອຍໜຶ່ງນີ້ ເອົາຄຳລະລ້ານໄປ 5 ຄຳ 5 ລ້ານໄປ ຄຳລະລ້ານ ບໍ່ໄດ້ ຄຳລະລ້ານ ໄປຝຶກກ່ອນ ເອົາ 5 ຄຳ 5 ລ້ານ ເອົາ ບໍ່ເອົາຫຼາຍນະ ເອົາ 5 ຄຳພໍ ເອົາ ຕົວຄືສຽງຫຍັງກະ ໄກ່ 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 ກໍໄດ້ແຫຼະເນາະ ເອົ້າ ມັນກໍເປັນເພງຄືກັນ ແມ່ນລະວ່າລຸງເວົ້າ ເອົາ ລອງໄກ່ ໄກ່ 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 ຊິກໍໄດ້ໄດ໋ເງິນ ມັນຊິຍາກຫຍັງ ມັນບໍ່ຈຳເປັນຕ້ອງຮ້ອງຍາກ ເພງມັນຮ້ອງຍາກປານນັ້ນເດ້ ເພງຊື່ໆນະ ພີ່ນ້ອງເອີຍເນາະ ຕອນແລກຖາມຈົນວ່າຍາວເລື່ອງອະດີດລາວ ກັບລູກກັບເມຍລາວ ໂທລະສັບມັນຮ້ອນ ມັນເດ້ງອອກແຕ່ດົນແລ້ວ ໂອ້ຍ ຖ່າຍຕອນທ່ຽງມັນແບບນີ້ເດ້ພີ່ນ້ອງເອີຍເນາະ ກໍເລີຍບໍ່ເປັນຫຍັງ ດຽວມັນເສຍເວລາອ້າຍລາວ ບໍ່ມີຄົນເຝົ້າໂຮງງານ ຈັກມີໃຜເຝົ້າງານນະ ນ້ອງເຮົາຜູ້ພໍ່ເຂົາ ອໍ ຜູ້ອັນນີ້ນີ້ເນາະ ໂດຍ ພໍ່ລາວຊື່ຫຍັງນະລູກນະ ພໍ່ບັກໄກ່ ພໍ່ນ້ອງໄກ່ ພີ່ນ້ອງເອີຍ ແມ່ຕະກິນກໍໄປແລ້ວ ໄປກິນເຂົ້າແລ້ວ ຜົວຫາແນວກິນມາກິນນະ ໄປແລ້ວ ໄປປະແລ້ວ ຊວນໄປກິນຈັບເຈືອ ຄັນຢາກໃຫ້ກິນກໍຍົກມາພີ້ກວ່າ ຊິຫຍັງເນາະ ບັດເພິ່ນນັ້ນນະ ເຫັນໝູ່ຫິ້ວຫຍັງມາແລ້ວ ແຕ້ນໆມາ ໄປທາງໃດລະບຸເດີ ໂດຍ ຕື່ນນັ້ນ ອັນອ້າຍ ອັນວ່ານີ້ເປັນເງິນຜູ້ໃຫຍ່ໃຈດີເພິ່ນເດີ ໂດຍ ໂດຍ ອັນວ່າລ້ານໜຶ່ງ ໂດຍ ຄ່າຮ້ອງເພງມື້ນັ້ນແຫຼະ ເພິ່ນມອບໃຫ້ໄປ ໂດຍ ໃຊ້ ພໍໄດ້ເຕີມນ້ຳມັນ ໄປຕັດຫຍ້າ ໂດຍ ມີແຕ່ວ່າຝາກຂອບບຸນຂອບຄຸນທາງອ້າຍເພິ່ນເນາະ ໃຫ້ເພິ່ນຢູ່ດີມີແຮງ. ມື້ກີ້ນີ້ຂອບບຸນຂອບຄຸນໄປແລ້ວ ບໍ່ໄດ້ພີ່ນ້ອງເອີຍ. ທີນີ້ກໍຍັງເຕັ້ນຢູ່ບໍ່ລະ? ຍັງເຕັ້ນຢູ່ບໍ່? ໄດ້ຢູ່ເນາະ. ໂດຍ ເອົາ ມີແຕ່ວ່າໃຫ້ອ້າຍຂອບມຸກຂອບໃຈເພິ່ນແຫຼະເນາະ. ຂອບໃຈເດີ ຢູ່ດີມີແຮງເດີ ຜູ້ຝາກເງິນໃຫ້ນ້ອງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານເດີ ໃຫ້ແຕ່ນີ້ຕໍ່ໄປສຸຂະພາບແຂງແຮງ ໃຫ້ຢູ່ດີມີ ຢູ່ດີມີແຮງ ມີຄວາມສຸກຫຼາຍໆເດີ ໃຫ້ພາບຊົງຈະເລີນເດີ. ໂດຍ ລ້ຽງໄດ້ເມຍ ໂດຍ. ໄປຮັບກະແລັມມາຂາຍເດີ ນີ້ມາໄດ້ ຕ້ອງໄປຮັບກະແລັມມາຂາຍແລ້ວມັນຈັ່ງຄືເດີ. ໂດຍ ຕົວຫຍັບມາໃກ້ໆອ້າຍລາວເບິ່ງດູຫາ ຫຍັບມາໃກ້ໆອ້າຍດູຫາ. ໂດຍ ພີ່ນ້ອງເຮືອນນີ້ນີ້ ພີ່ນ້ອງເອີຍ ມີແຕ່ໜ້າຕາດີທັງນັ້ນເລີຍ ອີ່ຫຼີ ມີແຕ່ຄົນຜູ້ຈົບຜູ້ງາມ ຂີ້ຮ້າຍແດ່ຜູ້ດຽວ ແມ່ຕະກິ່ງ ຂີ້ຮ້າຍແມ່ຕະກິ່ງຜູ້ດຽວ ພີ່ນ້ອງເອີຍ. ໂດຍສະເພາະລູກຊາຍຫຼ້າລາວ ນ້ອງຊາຍຫຼ້າລາວນີ້ ນ້ອງສຸຂີ ແຮງຫຼໍ່ ໂດຍ ຂີ້ຮ້າຍແມ່ນແມ່ຕະກິ່ງຜູ້ດຽວ ເຕ້ຍໆ ເຕ້ຍໆ ຕຸ້ຍໆ ເຕ້ຍຕຸ້ຍກວ່າໝູ່ນະ ແບບວ່າອັນນີ້ ໂອ້ ໂດຍ ຖືວ່າອັນນີ້ກວ່າໝູ່ແລ້ວເນາະ. ໂອ້ ມີກໍຍັງອໍ ອໍນະ ງາມໆ ເພາະວ່າໝົດເຮືອນນີ້ເນາະ ເອື້ອຍນ້ອງ ເພາະວ່າຂ້ອຍຂີ້ຮ້າຍກວ່າໝູ່. ຮະ? ໃຜວ່າ? ກະດຳ ຄົນໃນບ້ານນີ້ເວົ້າ. ໃຜດຳ? ໃຊ້ເບິ່ງໂຕເດັກນະ ເຮົາກໍຍັງດຳຫັ້ນນະ. ທັງດຳທັງຂີ້ຮ້າຍ. ໂອ້ຍ ຂີ້ຮ້າຍແນວໃດ ສ່ຳນີ້ແລ້ວເນາະ ສ່ຳນີ້ຍັງວ່າຂີ້ຮ້າຍຢູ່. ອັນວ່າ ຂໍອະນຸຍາດຖາມ ອັນນີ້ໄມໃຫ້ອ້າຍແລ້ວນີ້ນະ ອ້າຍເຈົ້າຊື່ຫຍັງເກາະເຈົ້ານະບໍ? ຊື່ດີ. ຊື່ອ້າຍດີເນາະ. ແມ່ນ. ເອົາ ໃຜໂທມາແລ້ວບາດທີນີ້? ເຮີ ກຳລັງຊິເຂົ້າເລື່ອງເຂົ້າລາວ ໂທມາຫາກັນອັນນີ້ນະ. ສະບາຍດີເດີ ຍັງລືມ ສະບາຍດີ. ໂດຍ ເອົາ ສະບາຍດີເດີ ເອົາ ສະບາຍດີເດີ. ໂດຍ ເອົາ ເອົາ ສະບາຍດີ. ໂດຍ ບ່າວບຸນ ສະບາຍດີ. ແມ່ນີ້ຢູ່ເຮືອນບໍ່? ເອົາກ້ວຍໄປໃຫ້ລາວນີ້ກະມັນ. ໂດຍ ໂດຍ ດຽວໂທຖາມ ດຽວໂທຖາມແປັບໜຶ່ງ ອັນວ່າ ດຽວໂທຖາມ. ໂດຍ ໂດຍ. ໂທຖາມ ໂທມາເດີ. ໂດຍ ໂດຍ. ເພິ່ນຊິເອົາກ້ວຍ ອັນວ່າທາງອັນສາວກົກມີໄປຕັດມື້ວານນີ້ ພີ່ນ້ອງເອີຍ. ອ້າຍດີນີ້ອາຍຸເທົ່າໃດເຈົ້າ? 30 ປາຍ. 30 ກວ່າໜຶ່ງບໍ່? ແມ່ນ. ພໍ່ແທ້? ແທ້. ແມ່ນບໍ່ພໍ່? ປະມານສ່ຳນັ້ນ. ອ້າຍລາວນີ້ 30 ກວ່າໜຶ່ງບໍ່? ຮະໂຫຼ. ຢູ່ເຮືອນບໍ່? 38 ເບິ່ງ ໂດຍ ອັນວ່າລຸງບຸນຊິເອົາກ້ວຍໄປໃຫ້ ອັນວ່າອັນນີ້ພໍ່ຖ່າຍຄລິບຢູ່. ລຸງບຸນໃສ? ລຸງບຸນພໍ່ນ້ອງວາດນີ້ແຫຼະ ລາວເມືອບ້ານ ລາວເອົາກ້ວຍເມືອບ້ານ. ຈະມາໃຫ້ຕອນໃດ? ດຽວນີ້ແຫຼະ ດຽວນີ້ແຫຼະ ດຽວໂທຫາລາວ ນີ້ແຫຼະ ຖ່າຍຄລິບກ່ອນ. ໂດຍ ໂດຍ. ໂດຍ ອັນວ່າຢູ່ເຮືອນຢູ່ ຢູ່ເຮືອນຢູ່. ປະມານ 38 ເບິ່ງ 38 38. ຄັນວ່າອ້າຍລາວເກີດປີຫຍັງ? ປີເສືອບໍ່? ປີຫຍັງ? ຖ້າປີເສືອກໍ 41 ຊິສ່ຳເຮົານີ້ແຫຼະ ລຸ້ນດຽວກັນ. ແມ່ນ ມາເທື່ອລຸ້ນດຽວ 1985 ອີ່ຫຼີ ລູກອອກໄດ້ເລີຍ. ໂດຍ ເຮົາບໍ່ຮູ້. ໂດຍ ປະມານ 40 41 ຍ່າງເຂົ້າ 41 ສ່ຳນັ້ນ. ກໍທີ່ໄປອັນເບີຊາວ ປະມານ 1985 ກໍ 41 ປີ ປີນີ້. ໂດຍ ແຕ່ວ່າກໍຍັງບໍ່ເຖົ້າເດ້ເຈົ້າກໍເນາະ. ເຖົ້າແລ້ວ ກໍຖືວ່າບໍ່ໄດ້ເຖົ້າປານໃດພີ່ນ້ອງເອີຍ. ເອົ້າ ແຕ່ເກົ່ານີ້ ວ້າຍ ຄັນຄົນຢູ່ທາງນີ້ນີ້ ບັດໂທ 41 ນີ້ກໍ ເຫັນແຕ່ອັນ ໂດຍ ເວົ້າງ່າຍກໍຄືບໍ່ໄດ້ເຮັດວຽກໜັກປານໃດ ກໍຍັງບໍ່ເຖົ້າປານໃດ. ອັນນີ້ນີ້ ຄັນ 40 ນີ້ເບິ່ງບໍ່ໄດ້ເລີຍນີ້ນະ. ແທ້ນ້ອງ ໂຕເຮັດວຽກໜັກ. ແມ່ນ ຜູ້ຍິງນີ້ ແມ່ຍິງກໍຕາມ ຄັນວ່າເຮົາບໍ່ເຮັດວຽກໜັກກໍບໍ່ປານໃດ. ຄັນເຮັດວຽກໜັກນີ້ກໍ ໂອ້ຍ ເຈົ້າເອີຍ 40 ນີ້ກໍມືນີ້ຫ່ຽວບໍ່ໄດ້ນີ້ ເລີ່ມຫ່ຽວແລ້ວ ເຫັນບໍ່ນີ້. ຢ່ານ້ອຍໃຈນາງເອີຍ ເວົ້າຫຍອກຊື່ໆ ກໍນ້ອຍໃຈປານນັ້ນບໍ່ດຽວນີ້ນະ. ໂດຍ ທາງດີນີ້ປະມານລຸ້ນດຽວກັບລຸງຫັ້ນແຫຼະພີ່ນ້ອງເອີຍ ເວົ້າງ່າຍໆຊະ ລຸ້ນດຽວກັນ. ແຕ່ວ່າລຸງບໍ່ໄດ້ທຸກວຽກ ເວົ້າງ່າຍ ເຮົາໄປຢູ່ໃນເມືອງໃນນາ ມັນກະວຽກງານເລື່ອງເຮັດໄຮ່ເຮັດສວນມັນກະບໍ່ໄດ້ມີ ເວົ້າງ່າຍໆຊະ ມັນກະບໍ່ຄ່ອຍເຖົ້າໄວປານໃດ ເວົ້າງ່າຍໆຊະ. ຄັນຄືແບບວ່າຕື່ນເຊົ້າມາໄປເສຍຫຍ້າໄຮ່ ຕື່ນເຊົ້າມາໄປຖາງໄຮ່ນີ້ກໍເອົາລົງເບິ່ງຫັ້ນແຫຼະເຈົ້າ ເນາະນາງເນາະ. ເຖິງຊິອໍສ່ຳສຸຂີນີ້ກໍບອກໄວ້ເລີຍແຫຼະ ຄາວດຽວເຖົ້າ. ຄືປັດຈຸບັນນີ້ເຮັດຫຍັງອ້າຍເຈົ້າ? ບໍ່ໄດ້ເຮັດຫຍັງ ວ່າເຮັດສວນມັນນຳເຂົາພີ່ນ້ອງນັ້ນແຫຼະ. ເຮັດສວນມັນ. ໂດຍ. ເຮັດນຳກັນກັບພີ່ນ້ອງຊີ້ເນາະ. ໂດຍ. ຄືວ່າອ້າຍບໍ່ໄດ້ມີຄອບຄົວແລ້ວ ພີ່ນ້ອງມາຂໍເຮັດນຳກັນແລ້ວກໍເຮັດນຳກັນ. ໂດຍ. ເວລາຮອດຍາມນັ້ນກໍແບ່ງກັນ. ໂດຍ. ປີນີ້ກໍແບ່ງຜູ້ລະໄດ້ ມື້ນັ້ນອຳລະ ມື້ນັ້ນລ້ານສອງ ຜູ້ລະລ້ານສອງ ປີນີ້ ປັນກັນ ກໍເຮັດນຳກັນ. ປີກາຍນີ້ ປີກາຍ. ມັນ ຂາຍມັນນະ ແບ່ງກັນຄົນລະລ້ານສອງ. ໂດຍ. ຈັກຄົນບາດນີ້? ເຮົາ ຫ້າຄົນ. ຫ້າຄົນ. ຫ້າຄົນແລ້ວ ບາດນີ້ນີ້ ປີນີ້ນີ້ ອ້າຍເຮັດກັບໃຜປີນີ້? ເຮັດກັບເຂົາພໍ່ແສງ ແມ່ແສງ. ອໍ ອັນເອື້ອຍສະຫຼ້ານີ້ບໍ່? ແມ່ນ. ອໍ ໂດຍ ໂດຍ. ເຂົາກໍມີກໍອອກເຮັດນຳແມ່ອີກ ແບບວ່າເຮັດຫຍັງກໍບໍ່ໄດ້ເລີຍ. ເບິ່ງຂ້ອຍນີ້ຫຼາຍ ສວນກ້ວຍສວນໜຶ່ງ ໄຮ່ອີກ ສວນມັນສອງສວນ ບັດນີ້ເຮັດນຳກັນເຂົ້າສອງສວນ ຂ້ອຍບໍ່ແຄແລ້ວ ຂ້ອຍຢ່າຊັບຢູ່ນີ້. ໂອ້ ໂຕດຸອີ່ຫຼີເນາະ ກໍມີເນາະ ໂຕດຸເນາະ ດຸອີ່ຫຼີນາງເອີຍ. ກໍດຸຍ້ອນທຸກຍາກນີ້ແຫຼະ. ບໍ່ແມ່ນ ບໍ່ແມ່ນດຸຍ້ອນທຸກຍາກ ໂຕດຸຍ້ອນໂຕຢາກໄດ້ ໂຕຢາກໄດ້ແຫຼະ ໂຕກໍດຸເນາະແມ່ເນາະ. ບໍ່ແມ່ນວ່າດຸຍ້ອນທຸກຍາກ ດຸຍ້ອນຢາກໄດ້. ຢາກໄດ້ແຕ່ກໍບໍ່ໄດ້. ຄັນວ່າທຸກຍາກມັນບໍ່ເຮັດ ມັນກໍບໍ່ເຮັດ ແມ່ນບໍ່ລະ? ອັນນີ້ດຸນີ້ຍ້ອນຢາກໄດ້ ເຮົາຢາກໄດ້ ແບບເຮົາຢາກໄດ້ ຢາກມີຄືຄົນອື່ນເຂົາຊີ້ນະ ແລ້ວກໍເຮັດເອົາຊີ້ນະ. ດຽວຖາມອີ່ຫຼີ ເດືອນໜຶ່ງໂຕໃຊ້ເງິນເບິດເທົ່າໃດນະ? ມັນກໍອີງຕາມນຳມີນຳບໍ່ມີເນາະ. ບໍ່ນະ ເຮົາວ່າໂຕນີ້ ເຮົາວ່ານີ້ ຄື ເຂົາວ່າໄປຊື້ຊົງເສື້ອນີ້ ມື້ໜຶ່ງກໍໝົດລະ 500,000. ບໍ່ ແບບຊື້ຢູ່ຊື້ກິນມານີ້ນະ ໃຊ້ຈ່າຍທຳມະດານີ້ນະ ເບິດບໍ່ເດືອນໜຶ່ງປະມານລ້ານປາຍ? ບໍ່ຮອດເດືອນ ບໍ່ ສະເພາະລາວຜູ້ດຽວນີ້ນະ ສະເພາະລາວຜູ້ດຽວນະພໍ່. ຮອດບໍ່ນະ? ຮອດນັ້ນເນາະ ປະຢັດ 500,000 ກໍໝົດແລ້ວເນາະ. ປະມານລ້ານປາຍເນາະ ເຕັມທີ່ເນາະ. ເດືອນໜຶ່ງຫາໄດ້ເທົ່າໃດນາງບັດນີ້? ຮະ ເຮັດແຕ່ສວນມັນນີ້ເນາະ ເສຍຫຍ້າມັນນູ້ນນີ້ນັ້ນ ກໍມາພັກຜ່ອນຊີ້ເນາະ. ໄດ້ມາເປັນປີຊີ້ເນາະ. ເປັນປີ ເນາະ ໝາຍຄວາມວ່າເງິນໂຕນີ້ຝາກໄວ້ນຳສວນມັນ ສວນກ້ວຍ ສວນໄຮ່. ໂດຍ. ສິ້ນປີມາໄດ້ເອົາຄືນບັດນີ້. ໂອ້ ເອົາຄືນແລ້ວ ຄັນເຂົ້າງາມມັນງາມກໍໄດ້ເອົາຄືນ ມັນບໍ່ຂີ້ຮ້າຍແລ້ວປະ. ມີບໍ່ປີຂາດທຶນ ມີບໍ່? ມີ. ລົງທຶນ 10 ລ້ານ ຊິໄດ້ຂາຍໄດ້ 8 ລ້ານ ຈັ່ງຊີ້ມີບໍ່? ມີ. ຕົວສວນເຮົາເຮັດນຳກັນກັບພໍ່ນ້ອງລ້ຽງ ຂາດທຶນຕະຫຼອດ. ເອົ້າ ມັນເປັນຫຍັງຄືຂາດທຶນ ແບບວ່າ ມັນບໍ່ງາມເດ້. ຫຍ້າຫຼາຍຫຍັງຊີ້ບໍ່? ຫຍ້າຫຼາຍ. ມັນບໍ່ງາມນີ້ ແບບເຮົາປູກ ລົງທຶນນະ ຊື້ນ້ຳມັນຈັກຕັດຫຍ້າແດ່. ໂອ້ຍ ຊື້ຄູ່ປີໄດ້ລຳມັນ. ແລ້ວກໍຈ້າງຄົນສີດແດ່. ສີດ. ເອົ້າ ຈ້າງຄົນຂ້າມັນນະ. ບັດທີນີ້ແຫຼະ ປັນກັນໄດ້ຜູ້ລະລ້ານສອງ ມັນກໍຂາດທຶນ. ເຮັດເທົ່າໃດບັດນີ້ ເຮັດຕອນນັ້ນນະ? ເຮັດຕອນນັ້ນບໍ່? ໂດຍ. ຈ້າງເຂົາບຸກເບີກນະ. ໂອ້ຍ ໂກະຫຼາຍເຕີບ. 8 ລ້ານ. ບັດນີ້ລະໝົດຄ່າຊື້ນ້ຳໝອກນ້ຳມັນອີກ ຊື້ຢາອີກ ແລ້ວກໍຈ້າງເຂົາຂ້າຫຍ້າອີກ ມັນກໍໝົດຫຼາຍເຕີບ. ມາກົນຂາຍບັດນີ້ໄດ້ ໄດ້ຜູ້ລະລ້ານສອງ. ໂອ້ ບໍ່ຄຸ້ມເລີຍເດ້ເນາະ. ເຮັດນຳກັນຫັ້ນ 3-4 ປີແລ້ວ ຄົນໄດ້ອອກປີນີ້ແຫຼະ. ແຕ່ເກົ່າເຮັດມານຳກັນຕະຫຼອດມາ. ເຮັດນຳກັນຕະຫຼອດ. ໂຕຄືບໍ່ປູກຢາງນາງບໍ່? ບໍ່ ບໍ່ໄດ້ປູກຢາງ. ຮະ? ຢາງ ຢາງພາລານະ ບໍ່ໄດ້ປູກ. ປູກຢາງແລ້ວກໍເຮັດບາດດຽວແລ້ວກໍຈົບ ທີ່ເຫຼືອກໍຈ້າງເຂົາຖາງ. ຮອດເວລາກຣີດກໍກຣີດຢ່າງດຽວເລີຍບັດນີ້ນະ. ຮະ? ປູກຢາງແດ່ ປູກກ້ວຍແດ່ຊີ້ນະ. ປູກມັນ ມັນໄດ້ປູກຊຸປີເດ້ ປູກມັນນະ. ປູກຊຸປີແລ້ວ ປູກມັນ. ຄັນປູກຢາງນັ້ນປູກທີດຽວ. ປູກຢາງປູກທີດຽວແຫຼະ ມັນໃຫຍ່ມາແລ້ວ ເຮົາກໍ ເຮົາກໍຂາຍຢ່າງດຽວ. ຂາຍຢາງກິໂລໜຶ່ງ ເວລາຍາມມັນຂຶ້ນກໍກິໂລໜຶ່ງ 25,000 ພຸ້ນ. ມັນຖືກໂລລະ 5,000 ເຮົາກໍໄດ້ຂາຍຊຸມື້ ແຕ່ວ່າກໍຕື່ນເຊົ້າແດ່ໜ້ອຍໜຶ່ງ. ມາໃຫ້ທີ່ຊະນວນນະ ທີ່ໂຕຫຼາຍຢູ່ ແຕ່ຄືບໍ່ປູກຢາງ. ທີ່ແຕ່ວ່າຕະປະຕະບັດ ບໍ່ໄດ້ປູກຢາງ. ໂອ້ຍ ຕົ້ນຢາງມັນຕົ້ນໜຶ່ງເທົ່າໃດເອງເນາະ. ໂດຍ ຕົ້ນໜຶ່ງກໍບໍ່ໄດ້ແພງປານໃດ ມີແຕ່ວ່າເຮົາປູກແລ້ວກໍ ທີ່ປະແຕ່ບໍ່ ເພາະຍາມນັ້ນກໍເສຍຫຍ້າເສຍຕອງຊື່ ຈ້າງຄົນຕັດເອົາຊື່ ມັນກໍບໍ່ໄດ້ຍາກ. ທາງນີ້ມັນຍັງດີເດ້ ທາງນີ້ນະ ປູກແລ້ວມັນບໍ່ໄດ້ມີງົວມີຄວາຍເນາະ. ຄັກຢູ່ທາງນີ້ເນາະ. ໂດຍ. ເພິ່ນບໍ່ໄດ້ລ້ຽງແບ້ລ້ຽງຫຍັງ ເພິ່ນກໍບໍ່ໄດ້ລ້ຽງມາທາງນີ້ ຄືບໍ່ເຫັນ. ກໍບໍ່ລ້ຽງ. ຄືລ້ຽງນີ້ຕ້ອງຮັກສາແມ່ນບໍ່ນະ? ໂດຍ ຄັນລ້ຽງແລ້ວຕ້ອງຮັກສາ. ປ່ອຍໄວ້ລະບໍ່ໄດ້. ໂດຍ ໂດຍ ເວົ້າງ່າຍ ຄັນປ່ອຍໄປກິນມັນກິນຫຍັງໝູ່ຊິ ເພິ່ນກໍໄມ້ຊິເນາະ. ໂດຍ. ອໍ ໂດຍ ເອົາ ເຂົ້າເລື່ອງເລີຍດີກວ່າພີ່ນ້ອງເອີຍເນາະ ເພາະວ່າມີອ້າຍຜູ້ເພິ່ນນີ້ແຫຼະ ຊ່ອຍຫຼັງຄາເຮືອນນ້ອງແຕງກິງ ແລ້ວກໍເຮັດຫ້ອງນ້ຳສາວກົງມີ. ພໍດີເພິ່ນວ່າເພິ່ນເຫັນທາງພໍ່ນ້ອງລ້ຽງລາວຮ້ອງເພງມ່ວນ ລາວກໍເລີຍຝາກເງິນມາໃຫ້ລາງວັນອ້າຍລາວ. ມ່ວນຢູ່ບໍ່ອ້າຍ ສຽງເຈົ້ານະບໍ່? ໂດຍ. ລຸງບໍ່ໄດ້ຟັງ. ບໍ່ ບໍ່ໄດ້ຟັງເລີຍ. ເອົາຈັກທ່ອນ ຈັກທ່ອນ ຈັກຕອນ ຈັກກອນໄປ ຈັກກອນໄປ ຈັກກອນໄປ. ກ່ອນຊິໄດ້ຮັບເງິນນີ້ໄປ ໄດ້ມາແລ້ວລະເງິນນັ້ນນະ ແຕ່ວ່າເຮົາບໍ່ໄດ້ຟັງສຽງລາວຈັກເທື່ອ. ພໍ້ແຕ່ສຽງລູກສາວລາວພີ່ນ້ອງເອີຍ ສຽງລູກສາວລາວນະມ່ວນຢູ່ ສຽງນ້ອງລ້ຽງມ່ວນ ກົງມີ. ບໍ່ ບໍ່ ບໍ່. ເຮີ ຂ້າພານ້ອງລ້ຽງແພງ ກົງມີກໍບອກແພງ. ບໍ່ໄດ້ ໃຫ້ຜູ້ໜຶ່ງແພງ ຜູ້ໜຶ່ງຊື້. ບອກກົງມີມາລີ ບອກກົງມີ. ນີ້ລຸງ ໃຫ້ກັບຜູ້ໜຶ່ງລາວແພງ ຜູ້ໜຶ່ງກໍເສຍໃຈ. ເກັ່ງໄດ້ລາວໄດ້. ອັນນີ້ບໍ່? ໂດຍ. ແມ່ແຕງກິງກໍແພງ. ໜັງສືລາວກໍເປັນໄດ້ ໜັງສືໄດ້ລຸງ. ຂາຍເຂົາເອງ. ເປັນຈັ່ງໃດ ຜົວລາວເອົາໄກ່ແລກອອກຕັ້ງແຕ່ລາວຍັງຮຽນຍັງນ້ອຍໆໜຶ່ງ ລາວຊິເປັນໜັງສືຈັ່ງໃດ? ໄອ້ນ້ອຍເອົາໄກ່ແລກອອກ. ເຮີ້ຍ ບໍ່ຮູ້ຈັກ ບໍ່ຂາຍຂ້ອຍ. ຂ້ອຍຊິຂາຍເຈົ້າໄປໃສ? ໃສຜູ້ຢາກຊື້ເຈົ້າ ບໍ່ມີດອກ. ໝາຍຄວາມວ່າຕ້ອງມີໃສ່ຢາເຈົ້າບໍ່ນີ້ນະ? ໃສ່ຢາສະຫຼົບແລ້ວໄປຂາຍ. ຮ້ອງເພງຫຍັງອ້າຍມື້ນັ້ນ? ຮ້ອງເພງຫຍັງມື້ນັ້ນນະ? ແມ່ນ້ອງຕີອ້າຍຈົນ. ຮະ? ແມ່ນ້ອງຕີອ້າຍຈົນ. ແມ່ນ້ອງຕີອ້າຍຈົນ. ໂດຍ. ເອົ້າ ທ່ອນໄປຊະໜ້ອຍ ທ່ອນໄປ. ໂອ້ຍ ບໍ່ຢາກຟັງ. ບໍ່ ອາຍ. ເອົາ ເຈົ້າຊິອາຍຫຍັງ ມັນຮ້ອງໄດ້ ຮ້ອງໄດ້ ວ່ານີ້ຄົນອື່ນມັນຮ້ອງໄດ້ນະພໍ່ເນາະ. ຮ້ອງນຳກ້ອງນ້ອງນີ້ ຮ້ອງນີ້ ນ້ອງຈ່າຍຈວດເລີຍນີ້ ລ້ານໜຶ່ງນີ້ນະ. ອີນາງນີ້ໃສ່ໝວກ ອີນາງນີ້ໃສ່ໝວກຄືຫວຽດເນາະ ເປັນຕາແພງເດີໂຕນະ. ໃສ່ແພປາງຄືຫວຽດ. ໂອ້ ຄັນເອົາກະແລັມມາຂາຍນີ້ ເຂົາຫວຽດເອົາໄດ້ນີ້ນະເນາະ ຄືຫວຽດ. ເຂົາຈື່. ຫົວຫຍັງລະ ເບາະ? ບໍ່ ຫົວເບິ່ງກ້ອງ. ອໍ ຈະເກີດລະ. ອໍ ບໍ່ ອໍ ບໍ່. ແດບ ແດບ ແດບ. ແດບ ເອົາແດບ ແດບນີ້ ອໍ ບໍ່? ແດບ ອໍ ພາສາຫວຽດບໍ່ນາງ? ເອົາ ພີ່ນ້ອງເອີຍ ພໍດີວ່າທາງອ້າຍເພິ່ນນັ້ນວ່າ ໃຫ້ລຸງມາມອບເງິນໃຫ້ທາງພໍ່ນ້ອງລຽງ ສຽງກະໂອເຄ ພີ່ນ້ອງເອີຍ ສຽງດີ. ຄັນຜູ້ໃດຢາກໄດ້ເງິນຮ້ອງເດີ ບໍ່ມີເດີ ຮ້ອງເພງເດີນາງເດີ ໜ້ອຍໜຶ່ງກໍໄດ້ ໜ້ອຍໜຶ່ງກໍໄດ້. ຮະ? ໄປຝຶກກ່ອນ ສອງສາມ ດຽວຢາກລະບາດເຈີ. ເພງຫວຽດກໍໄດ້ໄປ ເພງຫວຽດກໍໄດ້. ບໍ່ໄດ້. ເຮົາເຫັນໃນຕິກຕັອກໂຕຮ້ອງຢູ່ໃນເພງຫວຽດຫາ. ໃຊ່ ບໍ່ໄດ້ຮ້ອງເພງຫວຽດ. ໃນສະຕໍຣີໂຕຫາມີຢູ່ນະ. ໂດຍ ເອົາ ພີ່ນ້ອງເອີຍ ພໍດີວ່າທາງອ້າຍລາວຝາກເງິນມາໃຫ້ທາງລຸງມາເປັນສະພານບຸນໃຫ້ ມອບເງິນໃຫ້ພໍ່ນ້ອງລຽງລ້ານໜຶ່ງເນາະ ເພິ່ນເນາະ. ເພິ່ນຮ້ອງເພງນຳຄລິບອາຈານລາວມື້ນະ ໂອ້ຍ ມ່ວນ ລາວວ່າມ່ວນໆ ແຕ່ວ່າສູ້ສຽງລູກສາວບໍ່ໄດ້ ສູ້ສຽງນ້ອງລຽງບໍ່ໄດ້ດອກ. ຄົນໃນເຮືອນນີ້ກໍບໍ່ມີໃຜສູ້ລຽງໄດ້ດອກ. ຈະໄດ້ສາວກອງມີ ໄດ້ບໍ່ນາງໂຕ? ບໍ່ໄດ້. ໜ້ອຍໜຶ່ງໄປນາງໄປ. ຄັນໄດ້ໜ້ອຍໜຶ່ງນີ້ ເອົາຄຳລະລ້ານໄປ ຫ້າຄຳ 5 ລ້ານໄປ. ຄຳລະລ້ານ. ບໍ່ໄດ້. ຄຳລະລ້ານ. ໄປຝຶກກ່ອນ. ເອົາຫ້າຄຳ 5 ລ້ານ ເອົາ ບໍ່ເອົາຫຼາຍນະ ເອົາຫ້າຄຳພໍ. ເອົາໂຕຄືຊິຫຍັງກະ ກາຍ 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 ກໍໄດ້ແຫຼະເນາະ. ເອົ້າ ມັນກໍເປັນເພງຄືກັນ ແມ່ນລະຫວາລຸງວ່າ. ເອົາ ລອງໄກ່ ໄກ່ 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 ຊິກໍໄດ້ເດ້ເງິນ. ມັນຊິຍາກຫຍັງ? ມັນບໍ່ຈຳເປັນຕ້ອງຮ້ອງຍາກ ເພງມັນຮ້ອງຍາກປານນັ້ນເດ້ ເພງຊື່ໆນະ. ພີ່ນ້ອງເອີຍເນາະ ຕອນແລກຖາມຈົນວ່າຍາວເລື່ອງອະດີດລາວ ກັບລູກກັບເມຍລາວ. ໂທລະສັບມັນຮ້ອນ ມັນເດ້ງອອກແຕ່ດົນແລ້ວ. ໂອ້ຍ ຖ່າຍຕອນທ່ຽງມັນແບບນີ້ເດ້ ພີ່ນ້ອງເອີຍເນາະ. ກໍເລີຍບໍ່ເປັນຫຍັງ. ດຽວມັນເສຍເວລາ ອ້າຍລາວບໍ່ມີຄົນເຝົ້າໂຮງງານ. ຈັກມີໃຜເຝົ້າງານນະ? ນ້ອງເຮົາຜູ້ພໍ່ເຂົາ. ອໍ ຜູ້ອັນນີ້ນີ້ເນາະ. ໂດຍ. ພໍ່ລາວຊື່ຫຍັງນະລູກນະ? ພໍ່ບັກໄກ່. ພໍ່ນ້ອງໄກ່ ພີ່ນ້ອງເອີຍ. ແມ່ຕະກິນກໍໄປແລ້ວ ໄປກິນເຂົ້າແລ້ວ. ຜົວຫາແນວກິນມາກິນແລ້ວ ໄປແລ້ວ ໄປປະແລ້ວ. ຊວນໄປກິນຈັບເຈືອ ຄັນຢາກໃຫ້ກິນກໍຍົກມາພີ້ກວ່າ ຊິຫຍັງເນາະ. ບັດເພິ່ນນັ້ນນະ ເຫັນໝູ່ຫິ້ວຫຍັງມາແລ້ວ ແຕ້ນໆມາ ໄປທາງໃດລະພຸ້ນນະ. ໂດຍ. ຕື່ນນັ້ນ. ອັນອ້າຍ ອັນວ່ານີ້ເປັນເງິນຜູ້ໃຫຍ່ໃຈດີເພິ່ນເດີ. ໂດຍ ໂດຍ ອັນວ່າລ້ານໜຶ່ງ. ໂດຍ ຄ່າຮ້ອງເພງມື້ນັ້ນແຫຼະ ເພິ່ນມອບໃຫ້ໄປ ໂດຍ ໃຊ້ ພໍໄດ້ເຕີມນ້ຳມັນ ໄປຕັດຫຍ້າ. ໂດຍ ມີແຕ່ວ່າຝາກຂອບບຸນຂອບຄຸນທາງອ້າຍເພິ່ນເນາະ ໃຫ້ເພິ່ນຢູ່ດີມີແຮງ. ມື້ກີ້ນີ້ຂອບບຸນຂອບຄຸນໄປແລ້ວ ບໍ່ໄດ້ພີ່ນ້ອງເອີຍ. ທີນີ້ກໍຍັງເຕັ້ນຢູ່ບໍ່ລະ? ຍັງເຕັ້ນຢູ່ບໍ່? ໄດ້ຢູ່ເນາະ. ໂດຍ ເອົາ ມີແຕ່ວ່າໃຫ້ອ້າຍຂອບມຸກຂອບໃຈເພິ່ນແຫຼະເນາະ. ຂອບໃຈເດີ ຢູ່ດີມີແຮງເດີ ຜູ້ຝາກເງິນໃຫ້ນ້ອງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານເດີ ໃຫ້ແຕ່ນີ້ຕໍ່ໄປສຸຂະພາບແຂງແຮງ ໃຫ້ຢູ່ດີມີ ຢູ່ດີມີແຮງ ມີຄວາມສຸກຫຼາຍໆເດີ ໃຫ້ພາບຊົງຈະເລີນເດີ. ໂດຍ ເອົາ ລ້ຽງໄດ້ເມຍ. ໂດຍ ໂອ້ ອັນນີ້ນີ້ເປັນເທື່ອແລກບໍ່ ໄດ້ເງິນແບບວ່າຜູ້ໃຫຍ່ເພິ່ນມອບໃຫ້? ໂດຍ ເທື່ອແລກເລີຍແຫຼະ. ເທື່ອແລກບໍ່? ເທື່ອແລກເລີຍ. ໃນເຮືອນນີ້ຍັງມີໃຜວ່າບໍ່ໄດ້ມອບ ຍັງບໍ່ມີບໍ່? ພໍ່ຕູ້ແມ່ຕູ້ກໍຍັງບໍ່ທັນໄດ້ໄດ້ເລີຍເນາະ. ຖ້າພໍ່ຖ້າແມ່ຍັງບໍ່ທັນໄດ້ເລີຍເນາະ. ໄດ້ແຕ່ກິງ ໃຈດີ ລ້ຽງ ຂອງມີ ແລ້ວກໍອ້າຍລາວນີ້. ໂດຍ. ຈັກໜ້ອຍລ້ຽງໃໝ່ ຈັກໜ້ອຍລ້ຽງກໍໄດ້ອີກນີ້ ລ້ຽງນີ້. ໂອ້ ໄລ່ເລື້ອຍນະ ລ້ຽງເນາະ. ເອົ້າ ຄົນນີ້ເວົ້າເກັ່ງໆ ຍັງໄດ້ເງິນເລື້ອຍເນາະ. ບໍ່ມີຕົວກໍໄດ້ເລື້ອຍຢູ່ບໍ່ນະ? ຮະ? ຄືຫວຽດແທ້ ບໍ່ມີຕົວບໍ່? ຕົວຄືບໍ່ຮັບກະແລັມມາຂາຍນະ ບໍ່ຊື້ຊາລາເປົາຫຍັງມາຂາຍເລີຍນະ. ບໍ່ ກອງນີ້ຄັນເຮົາໄປເລາະຊື້ກະລົງເບຍ ເຫັນຫວຽດ ເນາະ. ເລາະຊື້ກະປ໋ອງ ເຮັດນາ ກະປ໋ອງ ແບບເລາະຊື້ກະປ໋ອງ ແບບວ່າເລາະຊື້ຄຸຫຍັງຊີ້ເດ້. ໄດ້ໝົດ ຄະແນນມີເງິນໄປເລາະຊື້. ກ້າຢູ່ບໍ່ ຖາມໂຕ? ກ້າ. ກ້າບໍ່? ແທ້? ແທ້ແລ້ວ. ເຈົ້າວ່າລາວກ້າບໍ່ສະຫຼະ? 30 ເປີເຊັນ. ຂີ່ເລາະຊື່ໄດ໋ ຂີ່ເລາະເບິດນ້ຳມັນຊື່ໆ ຂີ່ເລາະແບບວ່າ ເລາະແບບວ່າ ບໍ່ໄດ້ຖາມເຂົານະວ່າມີກະປ໋ອງບໍ່ ມີຫຍັງບໍ່ ບໍ່ໄດ້ຖາມນະ ຂີ່ເລາະຫຼິ້ນຊື່ໆນະ. ເບິດນ້ຳມັນກັບມາແລ້ວ ບາດນີ້ວ່າບໍ່ມີໃຜຂາຍ ແທ້. ບໍ່ ຄັນໄປນະກ້າເນາະ. ສຸຂີກໍກ້າຢູ່ບໍ່? ສຸຂີບໍ່? ສຸຂີໜ້າຈະກ້າກວ່າໂຕຢູ່ເນາະ. ເກັ່ງເປັນເລີຍລາວ ກ້າໃຈ. ສຸຂີລາວຊິນີ້ຢູ່. ເອົາ ພີ່ນ້ອງເອີຍ ມື້ອື່ນຝາກເດີ ພີ່ນ້ອງເດີ ຝາກອັນວ່ານ້ອງມື້ນີ້ເພິ່ນບໍ່ມີວຽກເຮັດ ສຸຂີລາວບໍ່ມີວຽກເຮັດແລ້ວ ລາວຢູ່ຊື່ໆ ລາວບອກວ່າ ມີວຽກໃຫ້ນ້ອງເຮັດບໍ່? ລາວໂທຫາລຸງຫັ້ນນະ ແບບວ່າຢາກຂໍວຽກເຮັດ ພໍດີວ່າລຸງກະຢາກໄດ້ຄົນຈັບກ້ອງໃຫ້ນຳແດ່ ແລ້ວກັບອີກຢ່າງເຮົາໄປທາງອື່ນ ເຮົາຊິໄດ້ເອົານ້ອງເພິ່ນແປພາສາ ພາສາທາງພີ້ແຫຼະ. ບາງເທື່ອເຮົາຖາມບໍ່ເຂົ້າໃຈ ແລ້ວເຮົາຊິໃຫ້ນ້ອງຖາມໃຫ້ ແບບຄັນເຈົ້າເວົ້າມາແລ້ວ ຊິໄດ້ໃຫ້ນ້ອງແປ ແປໃຫ້ຟັງ ເວົ້າງ່າຍໆຊະ. ຕ້ອງມີຕົວແປໄດ້ບໍ່ນະ? ແປໄດ້ຄືກັນເນາະ. ສຸຂີກໍແປໄດ້ເນາະ. ໂດຍ. ປະແຕ່ ຄືໄປຢູ່ໄປລັດ ໄປຈຸດສຸມລັດຮອບ ເຂົ້າໄປທາງບ້ານລະເຕືອງ ເຂົ້າໄປທາງໃນພຸ້ນກະ ເພິ່ນເຂົາເຈົ້າເວົ້າລາວບໍ່ຄ່ອຍໄດ້ ພີ່ນ້ອງເອີຍ ມີແຕ່ຕ້ອງໃຊ້ຄົນແປເອົາ. ມີແຕ່ຫາຄົນແປ ຄັນວ່າບໍ່ມີຄົນແປ ເຮົາບໍ່ເຂົ້າໃຈ. ບາງເທື່ອເຮົາຊິແຈກເຄື່ອງນີ້ ເຮົາບອກວ່າບໍ່ໃຫ້ເພິ່ນມາເອົາໃໝ່ອີກ ເພິ່ນກະເອົາໄປແລ້ວ ເພິ່ນກະກັບມາເອົາອີກຊີ້ນະ. ເພິ່ນເອົາເມືອໄວ້ເຮືອນເພິ່ນ ເພິ່ນກະກັບມາເອົາອີກ ເອົາໄວ້ເຮືອນກັບມາເອົາອີກ ເຮົາຈະຈຳໜ້າໄດ້ຊີ້ນະ ບາງເທື່ອນະ. ວ່າເຄື່ອງຫຼາຍນະ ເຈົ້າເຊື່ອບໍ່? ອີ່ຫຼີ ບາງເທື່ອເຮົາບອກວ່າຢ່າຟ້າວຍາດກັນ ເຮົາຊິເອົາໃຫ້ລຽງແຖວ ຕອນແລກກໍລຽງຢູ່ແຖວນະ ຕອນແລກນະ ປະມານ 5 ນາທີດອກເລີຍບັດນີ້ ບຶ້ມ ຮຽບຮ້ອຍ ເບິດເລີຍບາດດຽວ. ບາດດຽວ ເຂົາເຈົ້າເຮັດນະ ມັນຕ້ອງມີພາສາແປ ແຕ່ແປແຫຼະ ຄັນມີຄົນແປນະ ເຮົາບອກໃຫ້ເຂົາຈັດແຖວ ເອົາເປັນຄິວເອົາຊີ້ນະ ມັນກໍໄດ້ຢູ່. ບາງເທື່ອກໍສ່ວນຫຼາຍກໍຄືເບົາລີນເຮົານີ້ ຊິເອົານ້ອງຄົນໜຶ່ງຢູ່ບ້ານດົງນີ້ ເຂົ້າໄປແປພາສາຢູ່ທາງ ເຂົ້າໄປທາງບ້ານລະເຕືອງ ເຂົ້າໄປທາງບ້ານ ບ້ານຫຍັງນາງ ເຂົ້າໄປທາງນັ້ນນະ ລະເຕືອງຕານາງຫວາ? ແມ່ນ ບ້ານຕານາງ ບ້ານລະເຕືອງນະ ເຂົ້າໄປທາງໃນພຸ້ນ ບ້ານອີ ບ້ານອີຫຍັງວະ? ອາຊອກກະແລງໄປທາງນັ້ນນະ. ແມ່ນໆໆ ເຂົ້າໄປທາງຕິດຫວຽດພຸ້ນ ຮອດສະແລນພຸ້ນ ຮອດ ໂດຍ ຮອດຫວຽດເລີຍ. ບ້ານຫຍັງກໍຮອດຫວຽດນັ້ນ ແຖວບູດອາຍົວບໍ່? ໂດຍ. ແຖວນັ້ນແຫຼະ. ແມ່ນ ເຂົ້າໄປທາງພຸ້ນນະ ເຂົາເຈົ້າຊິເວົ້າລາວບໍ່ເປັນ. ເອີ ບໍ່ເປັນເດີ ເວົ້າລາວບໍ່ເປັນເລີຍ ມີແຕ່ເວົ້າພາສາ ເວົ້າພາສາດຽວກັນກັບອ້າຍນີ້ເນາະ. ໂດຍ. ເວົ້າພາສາເຜົ່າຕີແດ່ພີ່ນ້ອງເອີຍ. ໄປທາງພຸ້ນນະ ໂຄ້ງໄປພຸ້ນກະອອກຈຸດສຸມລາຫໍ ອອກໄປໂພນໄຮ ກ່ຽວໄປທາງ ອອກໂພນໄຮແລ້ວກໍອອກມາທາງບ້ານ ປະເຕືອກີ ອີຫຍັງວະ ລືມລະ ທາງແວ່ໂພນໄຮ ທາງແວ່ແກ້ງຄັນນີ້ ບ້ານຫຍັງວະ? ແກ້ງຄັນຢູ່ແຖວ ເນາະ ທາງແວ່ນັ້ນແຫຼະ ທາງໂພນໄຮພຸ້ນແຫຼະ ເຂົ້າໄປທາງພຸ້ນ ທາງພຸ້ນເຂົາເຈົ້າກໍເວົ້າລາວບໍ່ຄ່ອຍເປັນ ມີແຕ່ເດັກນ້ອຍນັກຮຽນເວົ້າເປັນ. ຕົວເວົ້າເປັນເນາະ ລູກມີເນາະ? ເປັນ. ແປໄດ້ເນາະ? ໂດຍ. ເອີ ບໍ່ແມ່ນວ່າເຂົາເຈົ້າເວົ້າມາແລ້ວຍິ້ມຊື່ ຖາມຫຍັງກໍບໍ່ຮູ້ຈັກ. ເຄີຍເອົານ້ອງຄົນໜຶ່ງບ້ານວັງຄູນໄປ ພີ່ນ້ອງເອີຍ ອີຫຼ້ານາງສົນ ໄປນະ ມັນກໍເວົ້າພາສາດຽວກັນ ແຕ່ເຮົາຖາມວ່າເພິ່ນເວົ້າຫຍັງນາງ ມັນແປບໍ່ເປັນ. ເພິ່ນວ່າເພິ່ນເວົ້າລາວ ມັນກໍເວົ້າພາສານຳກັນກັບເຮົາຫັ້ນແຫຼະ ແຕ່ວ່າເຮົາຖາມຕອບວ່າເພິ່ນເວົ້າຫຍັງ. ຢ້ານອັນນັ້ນ ຄົນແບບ ຢ້ານມັນ ຄົນແບບຢ້ານລືມຊາດເອງ ເວົ້າແລ້ວຢ່າໃຫ້ເຂົາເວົ້າວ່າມັນຄົນລາວຈັກ. ບໍ່ແມ່ນ ແມ່ນ ອັນຕະຕັງ ຕະປະໂດເຈ ອັນຕະຕັງ ລາວເວົ້າພາສາ ລາວເວົ້າພາສາເຂົາກັບລາວນະ ກັບເຂົານະເວົ້າໄດ້ ແຕ່ເຮົາຖາມວ່າເພິ່ນເວົ້າຫຍັງນາງນະ ລາວແປເປັນພາສາລາວບໍ່ເປັນ. ນາງນັ້ນກໍບໍ່ເປັນ ແບບເວົ້າ ຈັກຊິແປແບບເວົ້າລາວແບບໃດຊີ້ນະ ບາງຄຳນະ ນາງເວົ້າບໍ່ເປັນ ພາສາລາວບໍ່ເປັນເບິດທຸກຄຳ ຄືຕູ້ແມ່ຊີ້ນະ. ບາງເທື່ອລາວກໍຄຳ ບາງຄຳລາວເຂົ້າໃຈ ບາງຄຳລາວກໍແປໄດ້ ບາງຄຳລາວກໍແປບໍ່ໄດ້. ເຮົາກໍງົງ ເອົ້າ ໄດ້ໂຕມາເຮັດຫຍັງ ເຮົາກໍເລີຍວ່າ ໂອ້ ຈ້າງພ້ອມໃດ ຈ້າງໄປພ້ອມໃດ ຈ້າງໄປມື້ 300,000 300,000 ບໍ່ໄດ້ຈ້າງເຂົາເຈົ້າໄປ ເພາະວ່າ ຜູ້ຈ້າງເດ້ ໄປແລ້ວກໍແປບໍ່ເປັນ ໂອ້ໂຫ ພີ່ນ້ອງເອີຍ ງົງໄກ່ຕາແຕກເລີຍ. ແຕ່ວ່າຄືສຸກີນີ້ລາວໜ້າຈະແປເປັນ ເພາະວ່ານ້ອງເພິ່ນເວົ້າລາວໄດ້ທຸກຄຳເດ້. ມັນຮຽນໜັງສືກໍມັນຮຽນ. ໂດຍ ບາງຄົນກໍຮຽນກໍບໍ່ເປັນນະ ບາງຄົນກໍຮຽນກໍບໍ່ເປັນ ຮຽນໜັງສືເນາະ. ບາງຄົນກໍບໍ່ເປັນ ແບບວ່າ ບາງຄົນແບບວ່າຄືເຂົາເຈົ້າເຂົ້າໄປໃນເມືອງ ມັນກໍ ມັນເຄີຍລົມນຳຄົນລາວ ຜູ້ສາວມັນກໍຄົນລາວ ມັນລົມມີແຕ່ຄົນລາວ. ວ່ານີ້ແຫຼະ ມັນ ເຂົາເຄີຍລົມຄົນລາວແຫຼະ ເຂົາເຂົ້າໃຈ. ໝູ່ມັນມີແຕ່ຄົນລາວ. ແຕ່ວ່າເຮົານີ້ມາຢູ່ພີ້ນີ້ 4 ປີແລ້ວ ເວົ້າເປັນແຕ່ໂດຍ ໂດຍ ແອມ ອໍ ອໍ ສາມຄຳນະ ສາມສີ່ຄຳ ທີ່ເຫຼືອບໍ່ຮູ້ ບໍ່ຮູ້ເລີຍ. ກໍເຊົ້າ ເຊົ້ານີ້ຮູ້ຢູ່ ເຊົ້ານີ້ຄືຂີ້ຮ້າຍ ຄັນອໍນີ້ງາມເນາະ. ແມ່ນ. ອໍ ລຶກໍງາມຫຼາຍ. ຂີ້ຮ້າຍເຂົາວ່າ ເຂົາໂຕອ້າຍ ບໍ່ແມ່ນ ອໍ ອໍກໍງາມ ອໍ ຂີ້ຮ້າຍ ອໍ ເຊົ້າຂີ້ຮ້າຍ ເຊົ້າ ເຊົ້າ ແນ່ ອໍ ນີ້ແຫຼະເພື່ອລູກຕາຕົວະ ເຈົ້ານະຕົວະຂ້ອຍ ເຈົ້ານະ ຂ້ອຍເປັນພໍ່ຜູ້ສາວງາມ ຂ້ອຍວ່າເຊົ້ານະ ເຂົາກໍດ່າຂ້ອຍ. ຢູ່ມອງຜູ້ນັ້ນເດີ ເຂົາກໍຊິວ່າ ເຂົາຊິວ່າຕະບືນ ຕະບືນນີ້ບໍ່ຮູ້ແມ່ນບໍ່ນາງ? ຍັງວ່າ ຍັງ ຕະບືນ ຕະບືນ ຂີ້ອະ ບໍ່ມີ ບໍ່ແມ່ນ ຍັງວ່າປະ ຍັງວ່າ ຍັງ ອັນບໍ່ຮູ້ຍັງວ່າ ບໍ່ຮູ້ ນະ ບໍ່ຮູ້ ຕະດັງ ຕະດັງ ເຫັນບໍ່ຫັ້ນ ເຫັນບໍ່ ແຄ່ຕະບືນກັບຕະດັງເອງ. ບໍ່ ຂຶ້ນໄປຫຼາຍ ແບບລາວເທິງກໍຮູ້ຈັກຢູ່ໜ້ອຍໜຶ່ງເນາະ ຂຶ້ນໄປຕະຫຼອດ. ບໍ່ຮູ້ ເຮົາເວົ້າອີ່ຫຼີ ເຮົາຈຳບໍ່ໄດ້ ບາງເທື່ອຕ້ອງໃຫ້ເຂົາເຈົ້າຂຽນມາ ນ້ອງຊາຍລາວຊິມັກສອນຢູ່ ລາວກໍບອກວ່າ ອີ່ຫຍັງວະ ອີ່ຫຍັງວະ ແມງໄມ້ເຂົ້າຕານີ້ເນາະ ພວກມຸດເມືອດ ພວກມຸດເມືອດ ແມງເຂົ້າຕານີ້ນະ ໂດຍ ລາວສອນຫຼາຍຢ່າງຢູ່ ແຕ່ລືມຈຳບໍ່ໄດ້ ຕອນຮູ້ຈັກກັບນ້ອງໄຊໃໝ່ໆ ລາວຈຳ ລາວສອນຕະຫຼອດ ເພາະວ່ານ້ອງໄຊລາວກໍບອກຢູ່ ແຕ່ວ່າຈຳບໍ່ໄດ້ ເພາະຫຍັງ ໄປກັບລຸງບໍ່ມີພາສາແປບໍ່ໄດ້ ເປົ່າເອີຍຕິ ໄປຫວຽດແປໄດ້ບໍ່ເອີຍ ໄປຫວຽດ ບໍ່ໄດ້ ໂຕຊື້ຂອງຊື້ໃນສາວຫວຽດນະ ກໍເວົ້າພາສາລາວ ເວົ້າພາສາລາວຢູ່ ຫວຽດນະເຂົາເວົ້າລາວໄດ້ເນາະ ເວົ້າໄດ້ ເວົ້າພາສາລາວເທິງນີ້ເຂົາເຂົ້າໃຈກັນບໍ່? ເຂົາບໍ່ເຂົ້າໃຈດອກ ຫວຽດນີ້ຄືເວົ້າ ເຂົາເວົ້າລາວໄດ້ຢ່າງດຽວເນາະ ໄດ້ ເວົ້າພາສາລາວລຸ່ມໄດ້ເນາະ ແຕ່ພາສາລາວເທິງເຂົາເວົ້າບໍ່ໄດ້ເນາະ ບໍ່ໄດ້ ໂດຍ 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 ຫວຽດຄືກັນ ແຕ່ແບບຫວຽດມາເຊົ່າສວນນີ້ເປັນໃນພາສາລາວເທິງນະ ເປັນຄືກັນ ແຕ່ແບບວ່າເປັນ ເປັນບໍ່ໄດ້ຫຼາຍນະ ເປັນກິນເຂົ້າກິນນ້ຳ ມີຫວຽດມົ້ງກໍມີເດ້ເນາະ ຫວຽດມົ້ງ ຫວຽດນີ້ ເຂົາກໍມີຫຼາຍເຜົ່າຄືກັນ ຫວຽດກໍໄດ້ ແຕ່ຫວຽດລາວເທິງຄືເຮົານີ້ກໍມີບໍ່ອ້າຍ? ຫວຽດລາວເທິງ ຫວຽດແບບເວົ້າພາສາບ້ານເຈົ້າ ບ້ານເຈົ້ານີ້ນະ ກໍມີບາງຄົນ ອໍ ແຕ່ເຂົາເຈົ້າໄປຢູ່ ອໍ ໂດຍ ມີແຕ່ຕາມນັ້ນແຫຼະເນາະ ຫ້າຄຳເດີ ຄຳລະລ້ານ ເຂົາລ້ຽງໄງ ຍິ້ມບໍ່ອອກແລ້ວ ດີໃຈໄດ້ເງິນເດ້ ດີໃຈແລ້ວເນາະ ດີໃຈແລ້ວຄັ້ງແລກ ເປັນຄັ້ງແລກນີ້ນະ ເຮົາບໍ່ເຄີຍກໍ ໂດຍ ນີ້ເທື່ອແລກນີ້ເນາະ ແມ່ນ ແຕ່ເກົ່ານີ້ຄັນເຫື່ອບໍ່ອອກນີ້ບໍ່ໄດ້ເນາະ ເງິນເນາະ ບໍ່ໄດ້ ເວົ້າງ່າຍໆຊະ ຕ້ອງໄປຮັບຈ້າງໄປຕ້ອງ ໄດ້ລ້ານໜຶ່ງນີ້ປະມານ 10 ເຮັດມັນນີ້ປີໜຶ່ງພຸ້ນເດ້ນີ້ ປີໜຶ່ງເລີຍ ປີກາຍນີ້ໄດ້ລ້ານສອງໜຶ່ງ ກໍຊະປີໜຶ່ງລະໄດ້ລ້ານໜຶ່ງ ປີໜຶ່ງ ໂອ້ ຄັນເຮັດມັນນັ້ນໃດ ໂດຍ ປີໜຶ່ງ ໄດ້ ຕອນປີນີ້ລະ ເຮັດທຳອິດຫັ້ນຜູ້ລະແສນ ປີທຳອິດຜູ້ລະແສນ ແຮງໜັກເລີຍ ເຮົາຫ້າ ຄົນ ເບິດປີນະ ມື້ລະແສນ ປີແສນໜຶ່ງ ມື້ລະແສນ ບັດນັ້ນນີ້ໄດ້ ມັນບໍ່ງາມ ລາວໄປບຸກເບີກສວນ ລະປັນກັນໄດ້ຜູ້ລະແສນມາໃສ່ຊື້ສະບູ ເອົ້າ ຕອນຂາຍໄດ້ຢູ່ວ່າ 5 ລ້ານ 6 ລ້ານ ມື້ນັ້ນ ບັດນີ້ເຮົາຢາກບຸກເບີກຄືນກໍ ໂດຍ ຂາຍເທົ່ານັ້ນຄືນ ນີ້ເຫຼືອເທົ່ານັ້ນກໍປັນກັນຜູ້ລະແສນ ປັນກັນຜູ້ລະແສນກໍຊ່ຳບໍ່ໄດ້ປັນ ຈັກໜ້ອຍຈະໂຮມກັນອີກ ໄປໄວ້ໂຮມກັນຊື້ຢາສີດຢາ ເອົາອອກກັນອີກ ຄືເກົ່ານະ ກໍແຮງໝົດຫຼາຍ ກໍບໍ່ໄດ້ ເອົາ ບໍ່ມີ ຄືສົມມຸດວ່າປີນີ້ ທາງອ້າຍລາວເອົາເງິນໃຫ້ ແລ້ວໂຕໄປຈ້າງຄົນປູກມັນປູກຫຍັງຊີ້ ສົມມຸດວ່າປີໜ້າມາມັນບໍ່ໄດ້ເດ້ເຮີ້ຍ ລຸບ ມັນລຸບບໍ່? ລຸບເລີຍ ໂຕຄືບໍ່ຊື້ໄກ່ມາລ້ຽງ ເປັດມາລ້ຽງ ຊິບໍ່ດີກວ່າເວີຍບໍ່? ຊື້ເບ້ຍຢາງໃຫ້ນາງມາປູກເດ້ ຊື້ເບ້ຍຢາງມາປູກດີກວ່າ ຊື້ນັ້ນດີ ເບ້ຍຢາງມາພາລາມາປູກ ແລ້ວປູກປີດຽວແຫຼະ ມັນທີດຽວແລ້ວ ມັນກະມີແຕ່ເຮົາດູແລເອົາຢ່າງດຽວ ບາດນີ້ບໍ່ໃຫ້ໄຟໄໝ້ ບໍ່ໃຫ້ຫຍັງກະສະບາຍແລ້ວ. ເບິ່ງລາວເຫັນ ໂດຍ ກໍອຶດອັດ ໂພດໂພເນາະ ຫາຍໃຈໄດ້ຢູ່ບໍ່ລະ? ຢ້ານແຕ່ບໍ່ອໍເນາະ ຢ້ານບໍ່ ຢ້ານບໍ່ອໍບໍ່? ຢາກດຳ ໂອ້ ເອົາ ໂອເຄເນາະ ພີ່ນ້ອງເນາະ ມີແຕ່ວ່າຊິເມືອຫາຊັກເສື້ອຜ້າກ່ອນ ບໍ່ໄຫວແລ້ວ ບໍ່ມີເສື້ອຜ້າໃສ່ ຢຽບເອົານະ. ເອົາມາພີ້ ຊິຊັກໃຫ້ ແຕ່ວ່າ ໃສ່ກະເປົາແລ້ວວ່າພີ້ຊັກສະບາຍ ນ້ຳຫຼາຍຢູ່ເນາະ. ເວົ້າແທ້ບໍ່ນະ? ເວົ້າແທ້ ຈ້າງກໍໄດ້ນະ ບໍ່ຈ້າງກໍໄດ້ ຫຼາຍເດ້. ສະບາຍແກ່ນັ້ນ ຫຼາຍ ຕົວຊັກໄດ້ແລ້ວ ເຮົາຊິເມືອຕາກຢູ່ເຮືອນເຮົາກໍໄດ້ ຕາກໄດ້ຢູ່ ຕາກນະ ແຕ່ຊັກນະ ຊັກບໍ່ເປັນ ພີ່ນ້ອງ ຍອມອີ່ຫຼີ ຍອມຮັບອີ່ຫຼີ. ບໍ່ແມ່ນວ່ານີ້ດອກ ບໍ່ເຄີຍເຮັດແຫຼະ ມັນແນວໃດ ເຮົາບໍ່ເຄີຍເຮັດແຫຼະ ບໍ່ເປັນ. ຂີ້ຄ້ານ ບໍ່ເຄີຍເນາະ ມັນແມ່ນວ່າຂີ້ຄ້ານໄດ້. ມື້ນັ້ນນະ ຈຸ່ມ ແຊ່ແລ້ວກໍເອົາຂຶ້ນມາລ້າງເລີຍ ໃສ່ນ້ຳຢາປັບຜ້ານຸ່ມ ລ້າງເລີຍ ກໍມີແບບວ່າຈຸ່ມ ແບບວ່າເຮົາຈັ່ງໃດນະ ທີ່ຈິງມັນກໍ ບ່າວຍາວ ເຫັນບ່າວຍາວຊັກ ມື້ນັ້ນເຫັນບ່າວຍາວຊັກ ບ່າວຍາວກໍວ່າ ຊິຍາກຫຍັງລຸງ ວ່າຊັ້ນວ່າ ໄປເອົາແຟັບໃສ່ ເອົາລົງກະລະມັງ ຕີນຢຽບປວບປວບ ແບບນັ້ນກໍໄດ້ບໍ່ມີ? ຈັກແລ້ວ ບໍ່ເຄີຍເດ້ເນາະ ຕ້ອງຖູບໍ່? ເອົາ ໂອເຄ ພີ່ນ້ອງເອີຍ ມີແຕ່ວ່າໄປແລ້ວເດີ ສະເດີ ເອົາ ສະບາຍດີເດີເນາະ ຢູ່ດີມີແຮງ ເບິດສູ່ຄົນ ມື້ແລງເດີ ສະນັງເດີ ໂດຍ ຮ້ອງໃຫ້ໄດ້ເດີ ມື້ແລງ 5 ຄ່ຳເດີ. ຮ້ອງບໍ່ເປັນ. ເອົາ ມື້ແລງ 5 ຄ່ຳ ຊິມອບເງິນໃຫ້ 5 ລ້ານນະ. ເອົາໄວ້ນຳລຸງກ່ອນ.